ນາງອົວສົ່ງສານຫາເຖົ້າຄຸນລູ ຍ້ອນກ່າວເຖິງເຖົ້າຂຸນລາງ. ມື້ນີ້ເຖົ້າຂຸນລາງໄດ້ສັ່ງໃຫ້ແສນຄຳເຂົ້າເຝົ້າແມ່ຂອງນາງອົວ ເພື່ອຂໍຄຳຕອບວ່າແມ່ຂອງນາງອົວຈະກະລຸນາໂຜດຜາຍມອບນາງອົວໃຫ້ເປັນເມຍຂອງເຖົ້າຂຸນລາງຫຼືບໍ່. ຝ່າຍແມ່ນາງອົວຈຶ່ງຕອບດ້ວຍຄວາມເວົ້າອັນອ່ອນຫວານວ່າ ໃຫ້ພວກສູຮ່າງຫາກະກຽມມາໂລດ, ລະຫວ່າງເດືອນໜ້າເພັງນີ້ ເປັນມື້ໂຊກດີມີໄຊ. ເມື່ອແສນຄຳໄດ້ຍິນດັ່ງນັ້ນ ກໍມີຄວາມດີໃຈ ຈຶ່ງຟ້າວຂັບລາກັບຫາເຖົ້າຂຸນລາງທັນທີ. ລາວຂາບທູນໃຫ້ເຖົ້າຂຸນລາງຮູ້ຕາມແມ່ຂອງນາງອົວບອກ, ເຮັດໃຫ້ທຸກຄົນມີຄວາມດີໃຈ ຟ້າວຈັດຫາກະກຽມ. ບັດນີ້ກ່າວເຖິງນາງອົວຜູ້ພວມໄດ້ພົບກັບຄວາມອຸກອັ່ງໃນໃຈ, ເພາະວ່າແມ່ຈະຍົກນາງໃຫ້ຂຸນລາງໃນບໍ່ຊ້າບໍ່ນານນີ້ເອງ. ດັ່ງນັ້ນ, ນາງຈຶ່ງໄດ້ສັ່ງໃຫ້ຊາຍຊະກັນຮັບໃຊ້ເຂົ້າພົບ ແລະ ມອບສານສະບັບໜຶ່ງໃຫ້ນຳໄປສົ່ງໃຫ້ເຖົ້າຄຸນລູຢູ່ເມືອງກາສີ. ນາງເວົ້າວ່າ ຈະຖົມມະນາບຸນຄຸນເປັນຄຳ 5 ບາດ, ຈົ່ງປົກປິດເລື່ອງນີ້ເອົາໄວ້, ຢ່າໃຫ້ແມ່ໄດ້ຮູ້ເປັນເດັດຂາດ. ຊາຍຊະກັນຮັບໃຊ້ຢາກໄດ້ຄຳ 5 ບາດຂອງນາງ, ຈຶ່ງຍອມປະຕິບັດຕາມເງື່ອນໄຂຂອງນາງທຸກຢ່າງ. ຕໍ່ມາຊາຍຊະກັນຮັບໃຊ້ກໍຂີ່ມ້າອອກເດີນທາງຈາກເມືອງນະຄອນກາຍໄປສູ່ເມືອງກາສີ ຕາມທີ່ນາງອົວບອກ. ເມື່ອໄປເຖິງເມືອງກາສີ ກໍໄດ້ມອບສານນັ້ນໃຫ້ເຖົ້າຄຸນລູ. ຊາຍຊະກັນຮັບໃຊ້ບອກກັບເຖົ້າ, ອັນນີ້ແມ່ນສານຂອງນາງອົວຄຽມ, ຂໍໃຫ້ອ່ານເບິ່ງເນື້ອຄວາມເອົາເອງ. ເຖົ້າຄຸນລູຈຶ່ງໄຂສານອອກມາອ່ານເບິ່ງ, ຊຶ່ງມີເນື້ອໃນຈິດໃຈຂອງສານດັ່ງບົດກອນຂຽນວ່າ, ໂອຍນໍ ສານີ້ຊື່ວ່ານ້ອງຢູ່ບ້ານ ອົກຊິແຕກໃນປາງພີ່ເອີຍ. ອັນໜຶ່ງຄືດັ່ງພູເພັດຮັບ ຖືກອົງຮຽມແທ້, ອັນໜຶ່ງເມືອງຂອງນ້ອງລຸກລົງຈຸ່ມໆເສຍແລ້ວ, ເຊີນແຈ່ມເຈົ້າມາຢ້ຽມລຳຄອຍແດ່ທ້ອນ. ອັນໜຶ່ງຄືດັ່ງອິນເພມ້າງ ຮາວຜາຄຸງເຖື່ອນ, ອັນໜຶ່ງຄືດັ່ງປືນຜ່າເທົ້າ ແຖວໄມ້ມຸມຈວນ, ອັນໜຶ່ງຄືລາຫູຂາດເຂົ້າ ຄຸງເນື້ອລາຫຼົງ, ອັນໜຶ່ງຄືດັ່ງລົມພານເປື້ອງ ປິວຫີນສະເໝີໝຸ່ນ. ເຊີນແຈ່ມເຈົ້າມາຢ້ຽມລຳດູແດ່ທ້ອນ. ອັນໜຶ່ງມານຫຼວງເຂົ້າມາຜະຈົນບັງບຽດ, ເຊີນແຈ່ມເຈົ້າເມືອຢ້ຽມລຳຄອຍແດ່ທ້ອນ. ເມື່ອເຖົ້າຄຸນລູອ່ານສານ ສະຫຼົບໄປດ້ວຍຄວາມເສຍໃຈ. ດັ່ງນັ້ນ ເຖົ້າຈຶ່ງສັ່ງໃຫ້ເສນາຈັດມ້າມາໃຫ້ດ່ວນ. ເຖົ້າໄດ້ຂີ່ມ້າອອກເດີນທາງໃນທັນທີ. ການເດີນທາງໃຊ້ເວລາຢູ່ຫຼາຍວັນ ຈຶ່ງໄດ້ໄປເຖິງເມືອງນະຄອນກາຍ. ເຖົ້າພັກເຊົາຢູ່ຈົນເຖິງເວລາຕີກອງເດິກ ຈຶ່ງໄດ້ໄປຫານາງອົວຢູ່ທີ່ຫໍຜາສາດ. ທັງສອງຕ່າງໄດ້ຢູ່ຮ່ວມກັນຕາມລຳພັງ. ນາງອົວໄດ້ເວົ້າກັບເຖົ້າຄຸນລູວ່າ, ດຽວນີ້ຂຸນລາງໃຊ້ເຂົາມາສູ່ຂໍນຳແມ່ ແລ້ວແມ່ກໍຍິນດີມອບໃຫ້ເປັນເມຍຂອງເຖົ້າຂຸນລາງແນ່ນອນ. ແມ່ໄດ້ກຳນົດພິທີດອງໃສ່ເດືອນໜ້ານີ້. ຄາວນີ້ຖືວ່າເປັນເວນກຳແທ້ໆ ອ້າຍເອີຍ. ນ້ອງຢ່າຢ້ານຂຸນລາງມາເອົາເຖາະ, ອ້າຍຈະກັບຄືນເມືອເມືອງດຽວນີ້ ແລ້ວຈະຈັດເອົາກຳລັງພົນໂຍທາມາຊິງຍາດເອົາ. ແຕ່ນາງອົວໄດ້ເວົ້ານຳເຖົ້າວ່າເລື່ອງຈະເອົາກຳລັງມາຍາດຊິງນັ້ນ, ຂໍນຳອ້າຍຢ່າໄດ້ກະທຳແນວນັ້ນທ້ອນ. ຖ້າຫາກຂຸນລາງລົ້ນຫາຍຕາຍຈາກໄປ ກໍຈະມີບາບມີກຳ. ນາງອົວບອກກັບເຖົ້າວ່າຈະໃຊ້ສະຕິປັນຍາຂອງຕົນແກ້ໄຂເສຍກ່ອນ. ຖ້າຫາກເຫຼືອວິໄສແທ້ ຈຶ່ງຄ່ອຍພິຈາລະນາຕາມຫຼັງ. ເຖົ້າຄຸນລູຄິດວ່າຄຳເວົ້າຂອງນາງອົວມີເຫດຜົນ ຈຶ່ງຍອມປະຕິບັດ. ຄືນນີ້ເຖົ້າ ແລະ ນາງໄດ້ຢູ່ຮ່ວມກັນຈົນຄ່ອນແຈ້ງ. ເຖົ້າຈຶ່ງສັ່ງລານາງກັບຄືນເມືອເມືອງ. ກ່ອນທີ່ເຖົ້າຄຸນລູຈະລົງຈາກຫໍຜາສາດນາງອົວນັ້ນ, ນາງອົວໄດ້ບອກເຖົ້າວ່າ ຖ້າອ້າຍຍັງຢາກຢູ່ຫຼິ້ນມ່ວນກັບນ້ອງອີກ, ມື້ອື່ນເຊົ້າ ເຊີນອ້າຍໄປພົບກັບນ້ອງຢູ່ສວນອຸທິຍານ. ນ້ອງຈະໄປລໍຖ້າຢູ່ທີ່ນັ້ນ. ຫຼັງຈາກທັງສອງທຳຄວາມເຂົ້າໃຈກັນເປັນທີ່ຮຽບຮ້ອຍແລ້ວ, ເຖົ້າຄຸນລູກໍລົງມາຫາມ້າແລ້ວຂີ່ໜີໄປຈາກເມືອງ, ມຸ່ງໜ້າໄປສູ່ສວນດອກໄມ້ທີ່ນາງອົວໄດ້ນັດໝາຍເອົາໄວ້, ແລ້ວກໍນັ່ງຖ້ານາງອົວຢູ່ທີ່ນັ້ນ. ຍ້ອນກ່າວເຖິງນາງອົ້ວ ເມື່ອທ້າວຄຸນລູລາໄປແລ້ວ, ນາງກໍລຸກຊອຍໜ້າທາແປ້ງແຕ່ງຕົວ ແລະ ກິນເຂົ້າເຊົ້ານຳແມ່ຕາມປົກກະຕິ. ແຕ່ວ່າເລື່ອງນາງກັບທ້າວຄຸນລູພົບກັນຄືນນີ້ ໄດ້ຜິວສອດໄປເຖິງຫູຂອງພະນາງທອງສີຜູ້ເປັນແມ່. ດັ່ງນັ້ນ ຜູ້ເປັນແມ່ຈຶ່ງດ່າວ່າຮ້າຍຂາດຕໍ່ນາງດັ່ງບົດກອນຂຽນວ່າ ເມື່ອນັ້ນມານດາຂ້ຽວແຂງຄຳເອີ້ນດ່າ, ເມືອງນີ້ຕັ້ງຖ້ອຍຮ້າຍ, ຊຸມເຖົ້າບໍ່ອາຍແທ້ນໍ. ຂຸນລູເຖົ້າເປັນຜົວຂອງເພິ່ນ, ກູກໍຫ້າມຈ້ອຍໆ ວາງຖິ້ມຖົມເສຍ. ບັດນີ້ກູຈັກມັດຄໍໃຫ້ຂຸນລ່າງຕາມຊ່າງມັນທອນ, ກູຈັກຕັດຂາດໃຫ້ແກ່ເຖົ້າເດືອນໜ້າແນ່ນອນ. ນາງກໍຟັງດູກແກ້ວແກວໆເອີ້ນມາດ່າ, ນາງກໍຄຶດຂຽດຄ້ອຍ, ຄຳສຸມຂຽດຟູມເຈົ້າເອີຍ. ຕໍ່ມາ ນາງອົ້ວຈຶ່ງຂີ່ມ້າອອກເດີນທາງໄປສູ່ສວນໂດຍທີ່ສາວຮັບໃຊ້ໄປນຳ. ພໍໄປເຖິງສວນກໍໄດ້ເຫັນທ້າວຄຸນລູນັ່ງຖ້າ, ນາງຈຶ່ງຟ້າວເຂົ້າໄປຫາທ້າວ ແລ້ວກ່ຽວພາລາສີກັນຕາມພາສາຂອງບ່າວສາວທີ່ຮັກມັກກັນ ຈົນລືມຄວາມອັບອາຍ. ທັງສອງຢູ່ຮ່ວມກັນຈົນຮອດຕອນແລງຈຶ່ງໄດ້ສັ່ງລາກັນ. ທ້າວສັ່ງລານາງ, ນາງສັ່ງລາທ້າວດ້ວຍຄວາມຮັກ ແລະ ອາໄລອາວອນ. ຕອນໜຶ່ງ ທ້າວຄຸນລູບອກກັບນາງອົ້ວວ່າ ຄວາມຮັກທີ່ທ້າວມີຕໍ່ນາງນັ້ນ ແມ່ນວ່າແມ່ຂອງນາງຈະຕັດຄໍຖິ້ມກໍບໍ່ຢ້ານບໍ່ກົວ, ຂໍແຕ່ໄດ້ຢູ່ໃກ້ໆນາງກໍເປັນທີ່ພໍອົກພໍໃຈ. ແຕ່ນາງອົ້ວໄດ້ເວົ້າກັບທ້າວວ່າ ທຸກສິ່ງທຸກຢ່າງນາງຈະເປັນຜູ້ພິຈາລະນາແກ້ໄຂເອົາເອງ, ບໍ່ໃຫ້ຮ້ອນເຄືອງແຕ່ຢ່າງໃດ. ຂໍໃຫ້ທ້າວເດີນທາງກັບສູ່ນະຄອນກາສີຢ່າງໂສກເສົ້າ, ຈົ່ງຕຸ້ມໄພ່ຟ້າປະຊາກອນດ້ວຍຄວາມສຸກກາຍສະບາຍໃຈ. ຫຼັງຈາກສັ່ງລາກັນແລ້ວ, ທ້າວຄຸນລູກໍຂີ່ມ້າອອກເດີນທາງກັບສູ່ເມືອງ. ຕາມເສັ້ນທາງກັບຄືນ, ທ້າວໄດ້ຍິນສຽງນົກນານາຊະນິດຮ່ຳຮ້ອງ, ຟັງແລ້ວພາໃຫ້ຈິດໃຈວິວອນ ຄິດຮອດນາງອົ້ວຈົນໃຈຈະຂາດ. ທ້າວໄດ້ແຕ່ຈົ່ມຜູ້ດຽວວ່າ ປານນີ້ນາງອົ້ວອາດຈະລືມທ້າວເສຍແລ້ວ, ໄປຫຼົງຮັກກັບຂຸນລ່າງ. ເມື່ອໄດ້ຊົມກັບທ້າວຂຸນລ່າງແລ້ວກໍຄົງລືມທ້າວ. ເມື່ອກັບຄືນເຖິງເມືອງແລ້ວ, ທ້າວກໍຂຶ້ນສູ່ຫໍຜາສາດ, ແມ່ນຈະຫຼັບຈະນອນກໍບໍ່ເປັນສຸກ, ເພາະຫ່ວງໜ້າພະວາຫຼັງນຳແຕ່ນາງອົ້ວຕະຫຼອດເວລາ.